ເຈົ້າກໍໄປຢູ່ບໍ່ແບບມີງານແນວນັ້ນແນວນີ້ ໄປກິນລ້ຽງ ໄປສະຫຼອງປາຕົງປາຕີ້ນຳເຂົານີ້ ກໍເຄີຍໄປຢູ່ບໍ່? ບໍ່ ບໍ່ເຄີຍໄປ. ໄປແບບວ່າ ເຮົາມາຄິດເບິ່ງວ່າ ເຮົາມີເງິນ ເຮົາເອົາເງິນສ່ວນນັ້ນໄປກິນໄປຫຼິ້ນ ເຮົາເອົາເງິນສ່ວນນັ້ນມາໃຊ້ມາຈ່າຍໃນຄອບຄົວຫັ້ນ ມັນດີກ່ອນ. ແນວໃດຢູ່ບ້ານເຮົາ? ກະປູກໝາກພິກຂາຍ ແລ້ວກະປູກຜັກຂະແຍງຂາຍ. ໂອ້ ອັນນີ້ເຂົາມາຮັບບໍ່ ຫຼືວ່າເຈົ້າໄປຂາຍເອງ? ກະເອົາມາສົ່ງໃຫ້ແມ່ຄ້າເພິ່ນ. ແມ່ຄ້າເຂົາມາເຮັດແນວບໍ່ດີ. ໂດຍ ແຕ່ກະເຂົາກໍບໍ່ໄດ້ໃຊ້ຄວາມຮຸນແຮງກັບເຈົ້າບໍ່? ທຸກຢ່າງແຫຼະ ເຮົາພໍອົດບໍ່ໄດ້ຫັ້ນນະ. ແນວນັ້ນຕິ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າ ຄືເດີມເພີ່ມເຕີມ ກໍມື້ນີ້ພາພີ່ພານ້ອງເຮົາເນາະ FC ທັງຜູ້ເກົ່າຜູ້ໃໝ່ຫັ້ນແຫຼະພີ່ນ້ອງເອີຍ ອອກມາຕາມຫາຜູ້ສາວໂສດເນາະ ໄປເປີດໃຈສາວໂສດ ພິຊິດໃຈສາວໂສດ ສາວແມ່ຮ້າງນາງໝ້າຍເນາະ ມີເບິດພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກໍຊິພາ FC ຫັ້ນແຫຼະເນາະ ມາເປີດໃຈຜູ້ສາວໂສດເນາະ. ສ່ວນວ່າເພິ່ນຊິເຄີຍມີຄອບຄົວ ຫຼືບໍ່ເຄີຍມີກໍຍັງບໍ່ຮູ້ ອັນນີ້ກໍດີ ຕາມທີ່ຮູ້ຂ່າວມາວ່າ ຫາກອາຍຸແບບວ່າ 20 ປາຍຕົ້ນໆ ພີ່ນ້ອງເອີຍເນາະ. ຕອນນີ້ກໍມາຮອດມາເຖິງເຮືອນຂອງຜູ້ສາວໂສດເປັນທີ່ຮຽບຮ້ອຍເນາະ. ເຮືອນກໍຊົງແບບເຮືອນໄມ້ແຫຼະພີ່ນ້ອງເອີຍ ໜ້າຊິເປັນເຮືອນຊົງໂບລານກໍແມ່ນເນາະ. ອັນນີ້ກໍດີ ໜ້າຊິຫຼາຍພະຫຼາຍປີແລ້ວ ເຮືອນຫຼັງນີ້ກໍດີເນາະ. ສຳລັບຂໍ້ມູນການຕິດຕໍ່ເພິ່ນກະຂຶ້ນຢູ່ໃນໜ້າຈໍນີ້ແຫຼະເນາະ ທັກມາແອັດມາເດີ ຫາແອັດມິນໄດ້ພີ່ນ້ອງເອີຍ. ເຮົາກໍຍິນດີທີ່ຈະເປັນສື່ສະພານຮັກສະພານບຸນໃຫ້ເນາະ. ກໍບໍ່ວ່າໄລຍະຫ່າງ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກຜູ້ສາວໂສດໜ້າໃໝ່ພ້ອມໆກັນພີ່ນ້ອງເອີຍ ເຊິ່ງວ່າບໍ່ເຄີຍອອກມາສຳພາດອອກສື່ ແລ້ວກໍເປີດໃຈນຳຊ່ອງຢູທູບຊ່ອງໃດມາກ່ອນເນາະ. ຊິເປັນຊ່ອງຢູທູບບ່າວລາວພາເພີນ ເປັນຊ່ອງແລກ ແລ້ວກໍຊ່ອງທຳອິດເນາະ. ນີ້ແຫຼະພີ່ນ້ອງເອີຍ ໜ້າຕາຜູ້ສາວໂສດເພິ່ນນີ້ເນາະ ຫຸ່ນກໍຊິອວບໆແດ່ຈັກໜ້ອຍພີ່ນ້ອງເອີຍເນາະ. ແຕ່ວ່າກໍຊິເຂົ້າກັບບັນຍາກາດແບບວ່າໜ້າໜາວຢູ່ ແຕ່ວ່າມັນຮ້ອນພີ່ນ້ອງເອີຍ ຕອນນີ້ກໍດີເນາະ ອາກາດຮ້ອນຂະໜາດເລີຍ. ຕອນນີ້ກໍນີ້ໜ້າຊິເປັນຢູ່ໃນຕາລາງເຮືອນຂອງຜູ້ສາວເພິ່ນແມ່ນບໍ່? ໂດຍ. ເປັນເຮືອນຂອງເຈົ້າເນາະ? ໂດຍ. ເຮືອນເຈົ້າເລີຍບໍ່ ຫຼືວ່າເຮືອນພໍ່ເຮືອນແມ່ນີ້? ເຮືອນພໍ່ເຮືອນແມ່. ນີ້ຄືເຮືອນຂອງເຈົ້າຂອງ. ໂອ້ ອັນນີ້ເຮືອນເຈົ້າເອງເນາະ? ໂດຍ. ໂດຍ ສະບາຍດີກ່ອນ. ໂດຍ ສະບາຍດີ. ໂອ້ ເພິ່ນກໍມີເຮືອນຂອງເພິ່ນພີ່ນ້ອງເອີຍ. ສ້າງມາດົນແລ້ວບໍ່ເຮືອນເຈົ້ານີ້? 5-6 ປີ ຕັ້ງແຕ່ພໍ່ເລີ່ມໜີປະ. ກໍເລີຍເລີ່ມຕັ້ງໃຈສ້າງບ້ານຫຼັງນີ້ ສ້າງໃຫ້ແມ່ກັບແມ່ເຖົ້າຢູ່. ຂໍອະນຸຍາດແອນໄປເບິ່ງເຮືອນ. ອັນນີ້ຊິເປັນນ້ຳພັກນ້ຳແຮງຂອງເຈົ້າບໍ່? ໂດຍ. ອໍ ກໍຊ່ອຍໆກັນທຸກຄົນ ແບບໃຫ້ສ້າງໃຫ້ແມ່ກັບແມ່ເຖົ້າຊີ້ນະ. ອໍ ຈັກຄົນນີ້ຫາເງິນເຮັດເຮືອນຫຼັງນີ້? ສາມຄົນ ສີ່ຄົນ ສີ່ຄົນ. ທັງໝົດນະມີຫົກຄົນ ແຕ່ຍັງນ້ອຍສອງ ແຕ່ໃຫຍ່ໄປເບິດລະສີ່. ແຕ່ກະເຮືອນຫຼັງນີ້ແຫຼະທີ່ສ້າງເອົາໄວ້ໃຫ້ແມ່ ນ້ຳພັກນ້ຳແຮງຂອງທັງພວກເຮົາທັງສີ່ຄົນ. ແຕ່ກໍມັນເຂົ້າປີທີຫົກແລ້ວ ຄືເຮືອນຫຼັງນີ້. 6 ປີແລ້ວ. ໂດຍ. ຍັງບໍ່ແລ້ວພີ່ນ້ອງເອີຍ. ສະແດງວ່າ ກໍສູ້ຊົນກັນໄປ. ໂດຍ ສະແດງວ່າຄົນທີ່ຫາເງິນມາສ້າງເຮືອນຫຼັງນີ້ໃຫ້ພໍ່ເຖົ້າ ເຮີ້ຍ ໃຫ້ແມ່ກັບແມ່ເຖົ້ານີ້ເນາະ. ໂດຍ. ເຂົາມີຄອບມີຄົວອອກໄປເບິດແລ້ວບໍ່? ມີ ຫຼືວ່າຍັງ? ມີຄອບຄົວແລ້ວສອງ ແລ້ວກໍຍັງສອງ. ໂດຍ ຕົວເອງນີ້ເພິ່ງຊິ 2 ປີ. ໂອ້ ຢ່າຮ້າງກັບສາມີ ແລ້ວກໍມາຕັ້ງໃຈສ້າງເຮືອນຫຼັງນີ້ໃໝ່. ອໍ ກໍສະແດງວ່າຄົນທີ່ເຂົາມີຄອບຄົວອອກໄປນີ້ ເຂົາກໍບໍ່ໄດ້ຊ່ອຍແລ້ວໃນຈຸດນີ້ແມ່ນບໍ່? ໂດຍ. ກໍມີແຕ່ເຈົ້າບາດນີ້ ກັບນ້ອງບໍ່ ຫຼືກັບເອື້ອຍ? ກັບນ້ອງຜູ້ທີສີ່. ໂອ້ ໂອ້ ໂອ້. ເອື້ອຍກົກກັບຜູ້ທີສີ່ ແລ້ວກໍຜູ້ທີສອງ ຜູ້ທີສາມ ຄືມີຄອບຄົວໄປແລ້ວ. ເພິ່ງຊິຂໍຫວ່າງເດືອນຫຼັງນີ້. ໂອ້ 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 ໂອ້. ໂທດເດີ ເຈົ້າຊື່ແນວໃດເກາະ? ຂ້ອຍຊື່ຕຸລາ. ສາວຕຸລາ. ໂດຍ. ແບບເດືອນຕຸລານີ້ບໍ່? ໂດຍ. ໂອ້ ຊື່ມ່ວນອີ່ຫຼີພີ່ນ້ອງເອີຍ ສາວຕຸລາ. ປັດຈຸບັນອາຍຸຈັກປີ ສາວຕຸລາ? 23 ປີ. 23 ປີເຕັມເນາະ? ໂດຍ. ຊີວິດທີ່ຜ່ານມານີ້ເຄີຍມີຄອບຄົວມາແລ້ວບໍ່? ເຄີຍມີແລ້ວ ແລ້ວກໍຢ່າຮ້າງໄປແລ້ວ 2 ປີແລ້ວ. 2 ປີ. ໂດຍ. ຢູ່ນຳກັນດົນບໍ່ກັບ? ຢູ່ກັບສາມີ 2 ປີ ແລ້ວກໍມາຢ່າຮ້າງກັນ 2 ປີ. ໂອ້ ເພິ່ນເປັນແມ່ຮ້າງພີ່ນ້ອງເອີຍ ແຕ່ວ່າແມ່ຮ້າງບໍ່ມີລູກນັ້ນນະເນາະ. ກໍຄືຢູ່ນຳກັນບໍ່ດົນເນາະ 2 ປີເທົ່ານັ້ນ. ໂດຍ. ກໍເລີກລາກັນໄປ. ດ້ວຍຄວາມທີ່ວ່າບໍ່ເຂົ້າໃຈກັນຫັ້ນແຫຼະເນາະ. ໂດຍ ເລື່ອງຄວາມຮຸນແຮງໃນຄອບຄົວນີ້ແຫຼະ. ແລະເລີກລາກັນໄປນີ້ ເຂົາກໍໄປມີຄອບຄົວໃໝ່ແລ້ວບໍ່ ຫຼືວ່າຍັງໂສດຄືກັນ? ບໍ່ຮູ້ຄືກັນ ບໍ່ໄດ້ຕິດຕໍ່ ທຸກການຊ່ອງທາງບໍ່ມີການຕິດຕໍ່ກັນເລີຍ. ໂດຍ. ເມື່ອຍຢູ່ບໍ່ ເຈົ້າກໍໄປຫາເງິນຫາຄຳ? ກໍເຕີບໜຶ່ງ ກໍດຶງກັນໄປນີ້ແຫຼະ. ໂດຍ ຂໍອະນຸຍາດຖາມ ງານທີ່ເຈົ້າໄປເຮັດນີ້ ໄປເຮັດວຽກກ່ຽວກັບຫຍັງຮະ? ຢູ່ຮ້ານອາຫານ. ໂອ້ ເງິນເດືອນກໍດີຢູ່ບໍ່ ຮ້ານອາຫານ? ກໍທຳມະດານີ້ແຫຼະ ພໍຊຸກຍູ້ຄອບຄົວໄດ້ 9000 10,000 ປະມານນີ້ແຫຼະ. ແຕ່ວ່າກິນຢູ່ນຳເພິ່ນເນາະ. ໂດຍ. ໄປ ຄືຊິໄປດົນເນາະ ເຈົ້າໄປຕະຫຼອດແຫຼະເນາະ. ດົນ. ເພາະວ່າຢູ່ບ້ານເຮົາ ໄປໆມາໆນີ້ແຫຼະ ໄປ 4-5 ເດືອນມາເດືອນໜຶ່ງຈັ່ງຊີ້ນະ ເພາະວ່າບໍ່ມີຄົນຢູ່ເດ້. ໂອ້ຍ ພໍດີກະເທີນເນາະ. ໂດຍ. ເກັບເງິນເກັບຄຳຍາກແຫຼະ ຄັນແບບນັ້ນ. ເພາະວ່າ ໄປທ່ຽວມາຢູ່ ເພາະວ່າເຂົາໄປໝົດເດ້ ຊຸມເຮົາສີ່ຄົນນະ ໄປເຮັດວຽກໝົດ ບໍ່ມີໃຜຢູ່ ກໍເລີຍໄປໆມາໆ ຄິດຮອດແມ່ກັບແມ່ເຖົ້າ ກໍໄປໆມາໆຊີ້ແຫຼະ. ໂດຍ ແມ່ເພິ່ນອາຍຸຫຼາຍແລ້ວບໍ່? ກະ 40 ປາຍປີແຫຼະ. ແມ່ເຖົ້າເດ້ຊະ? ແມ່ເຖົ້າປະມານ 80 ປາຍແຫຼະ. ໂອ້ ເພິ່ນຢູ່ໃສດຽວນີ້ແມ່ເຖົ້າ? ແມ່ເຖົ້າ ຈັກເພິ່ນໄປທາງໃດ ເພິ່ນໄປຫຼິ້ນ. ປົກກະຕິກໍນອນນຳກັນຢູ່ເຮືອນຫຼັງນີ້ເນາະ? ໂດຍ. ໂອ້ ເພິ່ນມີຍາຍເຖົ້າຢູ່ຄົນໜຶ່ງພີ່ນ້ອງເອີຍ ຊຶ່ງເປັນແມ່ຂອງແມ່ສາວຕຸລາເພິ່ນເນາະ. ປັດຈຸບັນນີ້ກໍອາຍຸ 23 ປີແລ້ວວະ. ຄືມື້ນີ້ຊິອອກມາເປີດໃຈເນາະ? ໂດຍ. ພ້ອມສ່ຳໃດສາວຕຸລາຊິອອກມາເປີດໃຈ? ພ້ອມທີ່ຈະສະຫຼະໂສດ ຢາກມີຄອບຄົວອີກຄັ້ງໜຶ່ງບໍ່ ຫຼືວ່າຈັ່ງໃດ? ຢ້ານເປັນຄືເກົ່າ ຢ້ານເປັນຄືແບບອະດີດທີ່ຜ່ານມາ. ຄັນມີກໍຢ້ານເປັນຄືເກົ່າ. ໂດຍ. ແຕ່ກໍຢາກລອງສ່ຽງເບິ່ງເນາະ ເພື່ອວ່າໜ້າຈະດີ ໜ້າຊິແບບວ່າ ໜ້າຊິໄດ້ດີ ຫຼືວ່າເຈີຄົນທີ່ດີກວ່າເກົ່າຫັ້ນນະ. ແມ່ນ. ກໍໄດ້ແຕ່ພາວະນາເອົາແຫຼະ ໄດ້ເຈີຄົນດີໆ. ໂດຍ. ແບບວ່າຄົນທີ່ຜ່ານມານີ້ຄືເຂົາໄປເຮັດແນວບໍ່ດີ ແຕ່ກະເຂົາກໍບໍ່ໄດ້ໃຊ້ຄວາມຮຸນແຮງກັບເຈົ້າບໍ່? ທຸກຢ່າງແຫຼະ ເຮົາພໍອົດບໍ່ໄດ້ຫັ້ນນະ. ແນວນັ້ນຕິ? ໂອ້ ຊ່າງເປັນເນາະ ແບບເວລາເຂົາບໍ່ໄດ້ກິນມາບໍ່ ຫຼືວ່າແນວໃດ? ແບບ ບໍ່ຮູ້ນະ ຊິເວົ້າແບບວ່າ ເຮັດດີນຳກໍຮ້າຍ ແບບດີກໍຮ້າຍ ບໍ່ດີກໍຮ້າຍ ແລ້ວກໍ ອ້າວ ແບບຈັກມັນເປັນອີ່ຫຍັງ ແບບ ໂດຍ ໃນໃຈເຂົາກໍບໍ່ຮູ້ຄືກັນ. ໂດຍ ອັນນີ້ຄືພວກທີ່ວ່າເຮັດແນວສິ່ງເສບຕິດນີ້ນະພີ່ນ້ອງເອີຍ ເຮັດດີນຳກໍຮ້າຍ ເຮັດບໍ່ດີກໍຮ້າຍວ່າຊັ້ນ. ແຕ່ເກົ່ານີ້ພວກນີ້ ມັນບໍ່ໄດ້ກິນແລ້ວມັນຢາກສະໄລຫັ້ນນະ ມັນຢາກຫງຸດຫງິດແນວນີ້ ຢາກພານຄູ່ພານຄົນ ພານລູກພານເມຍແນວນີ້ນະ ພານພໍ່ພານແມ່ແນວນີ້ນະ. ເຂົາຮຽກວ່າມັນຢາກຜານຫັ້ນນະ ຖ້າພາສາໄທເພິ່ນກໍຊິເອີ້ນແບບວ່າເຜົາຜານ ປະມານນີ້. ແຕ່ສຳລັບຄົນຂອງເຈົ້ານີ້ບັດເຮັດເວົ້າແນວໃດກໍບໍ່ດີ ບໍ່ຖືກໃຈ. ແມ່ນ. ອັນນີ້ຄືແບບມາຢູ່ນຳກັນໃນເຮືອນນີ້ບໍ່ ຫຼືວ່າ? ບໍ່. ໂອ້ ເພິ່ນຂໍເມືອຢູ່ເຮືອນເພິ່ນ. ໂອ້ ມາຢູ່ເຮືອນເພິ່ນ. ແມ່ນ. ເຈົ້າກໍເລີຍທົນແຮງກົດດັນຕົງນັ້ນບໍ່ໄດ້. ແມ່ນ. ຈຳເປັນຕ້ອງປົບມາຫາພໍ່ຫາແມ່ຄືເກົ່າເນາະ. ໂດຍ. ກັບມາເຮືອນເຈົ້າຂອງຄືເກົ່າພີ່ນ້ອງເອີຍ. ແມ່ນແລ້ວ ເຮົາບັດຊິໄປທົນຢູ່ໃຫ້ເຂົາແບບເຂົາທຸບຕີໃຊ້ຄວາມຮຸນແຮງກັບເຮົາເຮັດອີ່ສັງຫັ້ນນະ ໃນເມື່ອພໍ່ແມ່ ຫຼືວ່າເຮືອນກໍຍັງມີຢູ່ແບບນີ້ຫັ້ນນະເນາະ. ໂດຍ. ຈຳເປັນຕ້ອງໄດ້ເລີກລາກັນພີ່ນ້ອງເອີຍ. ກໍຖືວ່າຈະຜ່ານພົ້ນຈາກຈຸດນັ້ນມາແລ້ວ. ໂດຍ. ເນາະ ຕໍ່ໄປກໍໃຫ້ມີແຕ່ສິ່ງດີໆ ແລ້ວກໍພົບເຈີແຕ່ຄົນດີໆ ແລະ ສິ່ງດີໆເຂົ້າມາໃນຊີວິດຫັ້ນແຫຼະ. ບໍ່ໃຫ້ເປັນຄືເກົ່າຫັ້ນນະ. ໂດຍ. ອັນນີ້ເພິ່ນກໍເປັນລູກສາວຄົນທີເທົ່າໃດເຈົ້ານີ້? ຜູ້ທີໜຶ່ງ ເອື້ອຍໃຫຍ່ເລີຍ. ລູກສາວກົກພີ່ນ້ອງເອີຍ ເປັນເອື້ອຍໝູ່ເນາະ. ໂດຍ. ເປັນເອື້ອຍໝູ່ນີ້ກໍ ນ້ອງຫຼ້ານີ້ກໍບໍ່ທັນໄດ້ມີຄອບຄົວບໍ່? ເດ້ ຜູ້ຫຼ້າ. ນ້ອງຊາຍຫຼ້າເນາະ. ແລ້ວຜູ້ຍິງໝ່ອງໃດນີ້ຕິດເຈົ້າບໍ່? ຜູ້ທີສາມ. ລາວກໍເປັນລູກສາວກົກ ເປັນເອື້ອຍໝູ່ກໍ ໂອ້ ສຸດໆເລີຍແຫຼະ. ແມ່ນ ຄວາມຮັບຜິດຊອບກໍຫຼາຍຢູ່ໃດ໋. ສຸດໆເລີຍ. ແມ່ນ ສ່ຳ ເອົາງ່າຍໆຊະ ແບບວ່າສ່ຳແມ່ຜູ້ທີສອງຂອງນ້ອງໆຫັ້ນນະ. ແມ່ນ. ເຈົ້າຕ້ອງຮັບຜິດຊອບເຂົາແບບນີ້ນະ ຕ້ອງເປັນເສົາຫຼັກຂອງເຂົາກໍແມ່ນ ເປັນໃຫ້ທຸກຢ່າງ. ແມ່ນ. ເປັນຕາເມື່ອຍນຳລາວຢູ່ພີ່ນ້ອງເອີຍ. ແຕ່ວ່ານ້ອງໆແຕ່ລະຄົນກໍເຊື່ອຟັງເອື້ອຍຢູ່ບໍ່? ຟັງ. ເຂົາກໍຟັງຢູ່ເນາະ. ເພາະໃນຄວາມວ່າແບບເຮົາບໍ່ມີພໍ່ ເຮົາຕ້ອງຟັງຄວາມກັນຫັ້ນນະ. ແລະໃນເຮືອນນີ້ມີຜູ້ຊາຍຈັກຄົນດຽວນີ້ ນອກຈາກນ້ອງຊາຍເຈົ້ານີ້? ມີຜູ້ຊາຍສາມ ຜູ້ຍິງສາມ. ຜູ້ນ້ອງຫຼ້າຄືຜູ້ຊາຍ ແລ້ວກໍຜູ້ຕິດ ຜູ້ອ້າຍນ້ອງຫຼ້າກໍຜູ້ຊາຍ ແລ້ວກໍຜູ້ຕິດເຮົາກໍຜູ້ຊາຍ. ຊຸມເຮົາສະຫຼັບກັນ ຍິງແບບຍິງໜຶ່ງ ແບບສະຫຼັບກັນ ຍິງ ຍິງຊາຍ ຍິງຊາຍນີ້. ໂອ້ ສະຫຼັບແບບນີ້ເລີຍ. ໂດຍ. ແນ່ນອນເນາະ ຄືເຈົ້າເປັນເອື້ອຍກົກ ໂດຍ ນ້ອງເຈົ້າກັບນ້ອງຊາຍແນ່ນີ້. ໂດຍ. ແລ້ວກໍມານ້ອງສາວອີກ. ໂດຍ ແລ້ວກໍນ້ອງຊາຍ ແລ້ວກໍນ້ອງສາວ ນ້ອງສາວ ແລ້ວກໍນ້ອງຊາຍ. ຄືຄັກ ຄືເປັນອັນນັ້ນເນາະ ສະຫຼັບຍິງສະຫຼັບຊາຍຢູ່ພີ່ນ້ອງເອີຍ ຊາຍສາມຍິງສາມ. ໂດຍ. ພໍ່ແມ່ມີລູກຫົກຄົນ. ນ້ອງຊາຍເຈົ້ານີ້ມີຄອບຄົວແລ້ວ ຜູ້ທີ່ຕິດເຈົ້ານີ້? ມີແລ້ວ. ເຂົາກໍໄປຢູ່ຄອບຄົວເຂົາ ອັນນັ້ນກໍນີ້ ໄປພ້ອມກັນໄປເຮັດງານ. ເອົາ ເຮັດແນວໃດຊະບາດນີ້ ສາວຕຸລາ ຖ້າເກີດວ່າມີຄົນມາມັກມາຮັກເຈົ້າ ເພິ່ນຢາກໄດ້ໄປຢູ່ນຳເດ້ ເຈົ້າຊິໄປຈາກນ້ອງໆ ຫຼືວ່າຈາກແມ່ໄດ້ຕິ? ກະ ເພິ່ນມາຕົບມາແຕ່ງ ກະຢູ່ ໄປຢູ່ນຳເພິ່ນ ຢູ່ທີ່ວ່າເພິ່ນຊິເປັນໃຫ້ເຮົາໄດ້ທຸກຢ່າງ ຄືເຮົາເປັນໃຫ້ນ້ອງໆ ໃຫ້ແມ່ໄດ້ບໍ່? ແບບວ່າເບິ່ງແຍງເຮົາ ຄືເພິ່ນຮັກແພງເຮົາ ຄືຈັ່ງເຮົາຮັກແພງພໍ່ແມ່ບໍ່? ໂອ້ ຖ້າເພື່ອເພິ່ນຜ່ານຈຸດນັ້ນໄດ້ ເຮົາກໍໄປໄດ້ບໍ່? ແມ່ນ. ຮັກເຮົາຕ້ອງຮັກຄອບຄົວເຮົານຳ. ໂດຍ ຮັກເພິ່ນຕ້ອງຮັກຄອບຄົວ ຮັກແມ່ຮັກນ້ອງເນາະ. ໂດຍ. ແລ້ວຄູ່ມື້ນີ້ໄປຫາເງິນຫາຄຳແນວໃດຢູ່ບ້ານເຮົາ? ກະປູກໝາກພິກຂາຍ ແລ້ວກະປູກຜັກຂະແຍງຂາຍ. ໂອ້ ອັນນີ້ເຂົາມາຮັບບໍ່ ຫຼືວ່າເຈົ້າໄປຂາຍເອງ? ກະເອົາມາສົ່ງໃຫ້ແມ່ຄ້າເພິ່ນ. ແມ່ຄ້າເຂົາມາຮັບເອົາເລີຍເນາະ. ໂດຍ. ຜັກຂະແຍງ ຜັກຂະແຍງນີ້ກໍປູກເນາະ. ປູກ. ປູກຜັກຂະແຍງ ລາຄາດີຊ່ວງນີ້ ລາຄາ 15,000 ຕໍ່ກິໂລ ລາຄາດີຊ່ວງນີ້. ໂດຍ ໂດຍ ກິໂລລະ 15,000 ຜັກຂະແຍງ. ປາດໂທ້ ສາວຕຸລາ ເຕັມຄຸໜຶ່ງໄດ້ຢູ່ບໍ່? ມັນຊິໄດ້ໂລຢູ່ບໍ່? ປະມານ 2 ໂລໄດ້. ໂອ້ ຄຸໜຶ່ງ 2 ໂລ. ຜັກຂະແຍງນີ້ປູກໃສ່ໄຮ່ນາເລີຍບໍ່ນີ້? ໂດຍ ປູກໃສ່ໄຮ່ນາເລີຍ. ໝາກພິກເດ້ ເພິ່ນຊື້ແນວໃດ? ເພິ່ນຊື້ເປັນກິໂລ ໂລໜຶ່ງ 10,000. ພິກສຸກຫຼືພິກແຫ້ງນີ້? ພິກສຸກນີ້ແຫຼະ. ອໍ ພິກແດງເລີຍເນາະ. ໂດຍ. ໂລລະ 10,000 ໂຕນີ້ເນາະ. ໂດຍ. ກະດີກວ່າແບບເຮົາບໍ່ມີແນວເຮັດເດ້ພີ່ນ້ອງເອີຍ. ດີກວ່າຢູ່ຊື່ໆເດ້ເນາະ ບໍ່ ເຮົາບໍ່ມີລາຍໄດ້ລາຍຫາຫັ້ນນະ. ກະພໍໄດ້ຈັບຈ່າຍໃນຄອບຄົວ ຊື້ຫັ້ນຊື້ນີ້. ແມ່ນໆ ພໍໄດ້ແກ້ໄຂເນາະ. ໂດຍ. ເລັກໆນ້ອຍໆ. ຄັນວ່າຄົນດຸຄົນຂະຫຍັນຫັ້ນນະພີ່ນ້ອງເອີຍ ມັນກະບໍ່ເຖິງຂັ້ນວ່າອົດ ແຕ່ກໍບໍ່ເຖິງຂັ້ນວ່າມີດອກ. ພໍໄດ້ໃຊ້ ພໍໄດ້ໃຊ້ຈ່າຍໃນຄອບຄົວ ພໍໄດ້ໝູນ. ໂດຍ ແຕ່ວ່າຊິໃຫ້ມີເກັບເປັນກ້ອນນີ້ບໍ່ມີ ບໍ່ມີດອກພີ່ນ້ອງເອີຍ. ເຮົາເຮັດແບບນີ້ນະເນາະ ມີແຕ່ພໍໄດ້ໃຊ້ຈ່າຍຫັ້ນນະ ແລ້ວກໍແກ້ໄຂເລັກໆນ້ອຍໆຫັ້ນແຫຼະ. ສູ້ເຮົາໄປຫາເງິນລາຍເດືອນ ແລ້ວກໍໄດ້ເງິນເປັນກ້ອນບໍ່ໄດ້ເນາະ. ແມ່ນ. ຫາກມັນບໍ່ມີທາງເລືອກພີ່ນ້ອງເອີຍ ຢູ່ບ້ານເຮົາມັນກໍຕ້ອງເຮັດໄປແບບນັ້ນແຫຼະ. ຄິດວ່າຕັ້ງເປົ້າໝາຍໄວ້ນີ້ ຈະຍັງຊິໄປໄທອີກບໍ່ ສາວຕຸລາ? ຄິດວ່າ ຄິດວ່າຊິຢູ່ບ້ານ ເພາະວ່າບໍ່ມີໃຜຢູ່ບ້ານ. ເພາະວ່ານ້ອງໆເຂົາໄປໝົດແລ້ວ ແລ້ວກໍເຫຼືອແຕ່ເຮົາຜູ້ດຽວເປັນເອື້ອຍໃຫຍ່ຢູ່ເຮືອນ. ໂດຍໆ ຊິຢູ່ບ້ານເລີຍບັດນີ້. ເພາະວ່າເພິ່ງມາບໍ່ໄດ້ ກຳລັງໄດ້ເດືອນໜຶ່ງ ມາແຕ່ໄທ. ອໍ ເປັນເອື້ອຍໃຫຍ່ໝູ່ ກະຊິໃຫ້ນ້ອງໆໄປເນາະ ບັດນີ້ເນາະ. ເຈົ້າກໍຊິຢູ່ນຳແມ່ ແລ້ວກໍເບິ່ງນ້ອງຜູ້ນ້ອຍ. ໂດຍ. ພາກັນເຮັດນາຢູ່ບໍ່? ເຮັດ. ໃຜເປັນຜູ້ຄາດຜູ້ໄຖໃຫ້ບາດນີ້? ໄຖເອງ ເຮັດເອງທຸກຢ່າງ ເປັນໄດ້ໃຫ້ນ້ອງທຸກຢ່າງ. ເຈົ້າຫັ້ນໃດ? ແມ່ນ. ໂອ້ຍ ໄຖເອງຄາດເອງອີກພີ່ນ້ອງເອີຍ. ຖືວ່າເປັນຜູ້ຍິງແກ່ງຄົນໜຶ່ງ ອັນນີ້ນະ ໜັກກໍເອົາ ເບົາກໍສູ້ ລາວວ່າ. ໂດຍ. ບໍ່ໄດ້ຢ້ານເນາະ? ບໍ່ ບໍ່ເຄີຍຢ້ານ. ຂໍພຽງແຕ່ວ່າ ໜັກບໍ່ຢ້ານ ຢ້ານແຕ່ນ້ອງບໍ່ໄດ້ກິນ. ໂດຍ ຂໍພຽງແຕ່ວ່າຄອບຄົວ ແລ້ວກໍເອື້ອຍນ້ອງໄດ້ຢູ່ໄດ້ກິນແບບນີ້ເນາະ. ແມ່ນ. ຟັງເວົ້ານີ້ລາວນີ້ສູ້ເບິດທຸກງານນະ ລາວບໍ່ກ່ຽງງານອີກ. ນີ້ແຫຼະພີ່ນ້ອງເອີຍເນາະ ຈັກຜູ້ໃດແຫຼະ ແບບວ່າຊິມອງເຫັນແບບວ່າຄວາມດີ ແລະກໍຄວາມຂະຫຍັນຂອງຜູ້ຍິງຄົນໜຶ່ງຫັ້ນນະ ວ່າຊິມັກບໍ່ແບບນີ້ນະ ຄືແບບຜູ້ຍິງບ້ານໆ ແບບສາວຕຸລານີ້ນະພີ່ນ້ອງເອີຍ ບໍ່ຄ່ອຍແຕ່ງໂຕຫັ້ນນະ ແບບເປັນຄົນສູ້ຊີວິດຫັ້ນນະ ບໍ່ຄ່ອຍເຂົ້າຫາສະມາຄົມນຳໝູ່ ຈັກກໍໄປຢູ່ບໍ່ ແບບມີງານແນວນັ້ນແນວນີ້ ໄປກິນລ້ຽງ ໄປສະຫຼອງປາຕົງປາຕີ້ນຳເຂົານີ້ ກໍເຄີຍໄປຢູ່ບໍ່? ບໍ່ ບໍ່ເຄີຍໄປ ໄປແບບວ່າ ເຮົາມາຄິດເບິ່ງວ່າ ເຮົາມີເງິນ ເຮົາເອົາເງິນສ່ວນນັ້ນໄປກິນໄປຫຼິ້ນ ເຮົາເອົາເງິນສ່ວນນັ້ນມາໃຊ້ມາຈ່າຍໃນຄອບຄົວຫັ້ນ ມັນດີກ່ອນ. ໂດຍ. ເພາະເອົາເງິນຕົວສ່ວນທີ່ເຮົາໄປກິນໄປຫຼິ້ນນະ ມາຊື້ປູຊື້ປາ ຊື້ຜັກຊື້ຫຍ້າມາສູ່ພໍ່ສູ່ແມ່ກິນຫັ້ນ ມັນດີກວ່າກັບເຮົາໄປທາງນັ້ນ. ໂດຍ ມັນດີກວ່າເຮົາຊິໄປກິນໄປມ່ວນ ແມ່ນ ແລ້ວກໍເບິດໄປໃນຈຸດນັ້ນ. ແມ່ນ. ດີບໍ່ດີກໍບໍ່ຮູ້ສະຕົງສະຕິອີກເນາະ. ໂດຍ. ແລ້ວຄັນເຮົາໄປແບບນັ້ນ ເຮົາບັດອີ່ມແຕ່ເຮົາແມ່ນບໍ່? ແມ່ນ. ເຮົາບັດມ່ວນແຕ່ເຮົາ ພໍ່ແມ່ນ້ອງ ເຮົາໄປກິນທາງນັ້ນວ່າ ເຮົາກິນເຫຼົ້າກິນເບຍ ກິນແນວຊົງແນວແຊບ ວ່າຖາມແມ່ມາຢູ່ເຮືອນ ແມ່ເຈົ້າກິນເຂົ້າກັບຫຍັງ? ບໍ່ມີແນວກິນເດ້ ແມ່ຢູ່ລາບໍ່ມີຫຍັງກິນ ແບບໃຈເຮົາຫັ້ນ ແບບມັນບໍ່ຮູ້ວ່າຊິອະທິບາຍແນວໃດຫັ້ນນະ. ອໍ. ກໍເລີຍວ່າຊິບໍ່ໄປແບບຊັ້ນ ຊິເອົາເງິນສ່ວນນັ້ນມາໃຊ້ຈ່າຍໃນຄອບຄົວດີກວ່າ. ໂອ້ ໂດຍ ມາໃຊ້ຈ່າຍຈຸນເຈືອໃນຄອບຄົວເນາະ. ໂດຍ. ມີຫຍັງກໍຊື້ສູ່ພໍ່ສູ່ແມ່ສູ່ນ້ອງກິນ. ໂດຍ. ກິນນຳກັນເນາະ. ໂອ້ ຕັ້ງແຕ່ໄປຫາສຳພາດຜູ້ສາວໂສດມານີ້ກໍຊິມີແຕ່ສາວຕຸລານີ້ພີ່ນ້ອງເອີຍເນາະ ຄວາມຄິດນີ້ອອກແປກແຫວກແນວ ບໍ່ຄືຄົນອື່ນເຂົາຫັ້ນນະເນາະ. ຢາກໄດ້ຢາກມີ ບໍ່ກິນບໍ່ທ່ຽວບໍ່ຫຼິ້ນ ບໍ່ ເຂົາຮຽກວ່າບໍ່ມຶນເມົາ ກັບອະບາຍະມຸກ ຫຼືວ່າສິ່ງຕ່າງໆຫັ້ນນະພີ່ນ້ອງເອີຍເນາະ. ເພິ່ນບໍ່ຄ່ອຍ ບໍ່ອອກແນວແບບໄຮໂຊແດ່ຫັ້ນນະ ລາວເປັນຜູ້ຍິງບ້ານໆຫັ້ນເນາະ. ກໍບໍ່ຢາກໄຮໂຊຄືຄົນອື່ນເຂົາຫັ້ນໃດແຫຼະ. ເຈົ້າກໍຄິດຢາກເປັນຄືໝູ່ບໍ່? ໝູ່ໄດ້ເສື້ອຜ້າງາມໆ ແຕ່ງໂຕດີໆ ໄປແຕ່ງໜ້າ ໄປເຮັດດົງເຮັດດັງ ໄປທຳລົງທຳເລັບ ໄປເສີມແຂ້ວເສີມ ເຈົ້າກໍຢາກເຮັດຄືໝູ່ບໍ່ ສາວຕຸລາ ແບບນັ້ນ? ບໍ່ ເຮົາຄິດວ່າເອົາເງິນສ່ວນນັ້ນມາສ້າງອະນາຄົດໃຫ້ແມ່ ອະນາຄົດໃຫ້ຕົວເອງ ມັນຊິໄດ້ຫຼາຍກ່ອນ. ໂອ້ ໂດຍ ໂດຍ ກໍຄືໂຕນີ້ແຫຼະ ຄືນ້ຳພັກນ້ຳແຮງຂອງເຮົາ ຕະຫຼອດຊີວິດທີ່ຜ່ານມາ ຄືຫຼັງນີ້ເລີຍ ເຮັດໃຫ້ແມ່. ເຄີຍຢາກໃຫ້ມັນແລ້ວເນາະ ໂຕນີ້ເນາະ. ເຄີຍ ກໍພະຍາຍາມຢູ່ປັດຈຸບັນນີ້ແຫຼະ. ໂດຍ ພະຍາຍາມທຸກວິທີທາງເນາະ. ໂດຍ. ເອົາແບບວ່າສຸດຄວາມສາມາດເຮົາເນາະ. ໂດຍ. ບືນສຸດໆເລີຍ. ໂດຍ. ຫາຍາກເດີພີ່ນ້ອງເອີຍ ຜູ້ຍິງແບບນີ້ເນາະ ຫາຍາກເດ້. ກັບຜູ້ຍິງບາງຄົນກໍມີແຕ່ ເວົ້າແລ້ວກໍ ອັນນີ້ເປັນບາງຄົນເນາະ ບໍ່ແມ່ນວ່າຊິໄປຫາເວົ້າແຕ່ເຂົາເຈົ້າດອກພີ່ນ້ອງເອີຍ. ບາງຄົນມັນກໍຄວາມມັກຄວາມຊອບມັນບໍ່ຄືກັນເນາະ ສາວຕຸລາເນາະ. ແມ່ນ. ບາງຄົນເຂົາກໍຫ່ວງຄວາມສວຍຄວາມງາມຫັ້ນນະ. ແດດໜ້ອຍໜຶ່ງກໍໄປອອກແລ້ວ ຮ້ອນແດດ ເພາະວ່າ ອັນນີ້ກໍມັນກໍແລ້ວແຕ່ບາງຄົນ ຄົນທີ່ຜູ້ເຂົາລັກສວຍລັກງາມພີ່ນ້ອງເອີຍ ແລະມັນກໍຂຶ້ນຢູ່ກັບໂອກາດຂອງໃຜຂອງມັນຄືກັນ ຂອງແບບນີ້ກໍດີເນາະ. ໂດຍ. ມັນຂຶ້ນຢູ່ກັບໂອກາດຂອງເຂົາ ກໍບໍ່ຕິເຂົາ ເພາະວ່າຄົນເຮົາມັນ ຕົ້ນທຶນຊີວິດມັນບໍ່ຄືກັນເນາະ. ແມ່ນ. ບໍ່ຕິເຂົາ ເຮົາກໍດີໃຈນຳເຂົາພີ່ນ້ອງເອີຍ. ແຕ່ວ່າຄົນເຮົາໃຜກະ ເຂົາກໍມັກແບບສວຍໆງາມໆຄືກັນນັ້ນແຫຼະ ແຕ່ມັນກໍນ້ອຍນັກພີ່ນ້ອງເອີຍ ແບບວ່າຊິມີຄົນທີ່ວ່າມາມັກຜູ້ຍິງທີ່ວ່າບ້ານໆແບບເຈົ້ານີ້ນະ. ແຕ່ຖາມວ່າມີບໍ່? ກໍມີ ກໍມີຢູ່ ຄົນທີ່ວ່າມັກຄົນແບບເຈົ້າຫັ້ນນະ ແບບສູ້ຊີວິດ ໜັກເອົາເບົາສູ້ ເປັນຄົນຢາກໄດ້ຢາກມີ ເຮັດທຸກສິ່ງທຸກຢ່າງເພື່ອປາກເພື່ອທ້ອງຂອງຄອບຄົວຫັ້ນນະ. ຄອບຄົວຕ້ອງມາກ່ອນ ແບບນີ້ນະ. ບາດນີ້ເດີ ຂ້ອຍຊິຖາມເຈົ້າ ສຳລັບໜຸ່ມໆນີ້ນະ ຊິທັກມາຈີບມາຄຸຍນີ້ ສາວຕຸລາ ເຈົ້າຊິຈຳກັດອາຍຸເພິ່ນຢູ່ບໍ່? ກະບໍ່ ບໍ່ວ່າ ກະບໍ່ໄດ້ຈຳກັດດອກ ຂໍແຕ່ວ່າມາດ້ວຍຄວາມຈິງໃຈ ໃຫ້ເຮົາເພິ່ງພາອາໄສໄດ້ ເຮັດໃຫ້ເຮົາໝັ້ນໃຈວ່າເຂົາຊິເບິ່ງແຍງເຮົາໄດ້ ແລ້ວກະເບິ່ງແຍງຄອບຄົວເຮົາໄດ້. ໂອ້ ເລື່ອງອາຍຸນີ້ບໍ່ສຳຄັນເນາະ. ໂດຍ. ຂໍແຕ່ເພິ່ນຮັກໃນສິ່ງທີ່ເຮົາເປັນ ໃນສິ່ງທີ່ເຮົາມີ ບໍ່ດູຖູກຢຽດຫຍາມໃນອາຊີບຂອງເຮົາ. ໂດຍ. ອັນນີ້ຊິເປັນຄົນແລກພີ່ນ້ອງເອີຍເນາະ ທີ່ວ່າການສຳພາດມັນກໍບໍ່ຄືຄົນອື່ນຫັ້ນນະເນາະ. ເບິ່ງການເວົ້າການຈາຂອງທາງນ້ອງເພິ່ນກະຄືຈິງຈັງພີ່ນ້ອງເອີຍເນາະ ເປັນຄົນທີ່ວ່າຈິງຈັງ ແລະກະໜ້າຄົ້ນຫາ ໜ້າຮຽນຮູ້ເບິ່ງຫັ້ນລະເນາະ. ໜ້າຊິໄວ້ໃຈໄດ້ ເຂົາຮຽກວ່າໄວ້ເນື້ອເຊື່ອໃຈໄດ້ຫັ້ນແຫຼະ. ໜ້າຊິບໍ່ເປັນຄົນວອກແວກ. ຢູ່ໃນບ້ານນີ້ກໍມີຜູ້ບອກຜູ້ບ່າວມາຈີບມາແຊວເຈົ້າຢູ່ບໍ່? ບໍ່ໄດ້ສົນ. ບໍ່ສົນເລີຍ. ບໍ່ສົນ ເພາະວ່າເຮົາຮູ້ແລ້ວວ່າເຂົາຊິມາດ້ວຍເຫດຜົນໃດ ແບບວ່າມາແບບຈິງໃຈບໍ່ ຫຼືບໍ່ຈິງໃຈ. ເຮົາມີຄວາມຮູ້ສຶກນ້ອຍໆທີ່ມັນຊິບອກໃນໃຈເຮົາວ່າ ເຂົາຢູ່ນຳເຮົາບໍ່ໄດ້ດອກ. ໂອ້ ພໍເດົາອອກໂລດເນາະ. ແມ່ນ ເພາະເຮົາເຄີຍຜ່ານມາແລ້ວ ເຮົາຊິຮູ້ ໂດຍ ເຮົາຊິຮູ້ແບບວ່າຕ່ອມນ້ອຍໆ ເຮົາມັນຊິບອກວ່າ ຜູ້ນີ້ມາດີບໍ່ ຫຼືວ່າຈັ່ງໃດ. ໂອ້ ເພາະວ່າເຮົາເຄີຍຜ່ານມາແລ້ວ ເຮົາບໍ່ຢາກ ໂດຍ ໃຫ້ມັນພາດຊ້ຳສອງ. ໂດຍໆ ແລະມີບໍ່ຜູ້ຊາຍໃນສະເປັກເຈົ້າ ສາວຕຸລາ? ຍັງບໍ່ມີ. ເຈົ້າມັກຜູ້ຊາຍແບບໃດ? ຫຼໍ່ ຍັງ ໜ້າຕາດີບໍ່? ມັກຢູ່ບໍ່ຄົນຫຼໍ່ນີ້? ບໍ່ໄດ້ເອົາຫຼໍ່ ແລ້ວກໍບໍ່ໄດ້ເອົາງາມ ຂໍແຕ່ວ່າຂີ້ຮ້າຍກໍຢ່າ ຂໍແຕ່ວ່າເບິ່ງແຍງເຮົາໄດ້ ເບິ່ງແຍງຄອບຄົວເຮົາໄດ້ ແລ້ວກໍຈິງໃຈ. ໂດຍ ຮູ້ຈັກຢາກໄດ້ຢາກມີເນາະ. ໂດຍ ຮູ້ຈັກເຮັດຈັກສ້າງແນວນີ້ເນາະ. ກະຕືລືລົ້ນໃນສິ່ງທີ່ເຮົາຢາກມີຫັ້ນນະ. ໂອ້ ແມ່ນຊິວ່າແບບກິນເຫຼົ້າເມົາຢາ ແບບທະເລເທເມົາໄປຊຸມື້ ບໍ່ເອົາຈັ່ງຊັ້ນ. ບໍ່ເປັນເຮືອນເປັນຊານເນາະ. ໂດຍ ຊັດເຈນບໍ່ພີ່ນ້ອງ? ແຕ່ວ່າເລື່ອງອາຍຸນີ້ເພິ່ນບໍ່ຈຳກັດເດີ ຂໍພຽງແຕ່ວ່າຈິງໃຈ ແລ້ວກະພ້ອມຊິມາດູແລລາວໄດ້ຫັ້ນແຫຼະ. ບາດນີ້ຊິເປັນໜຸ່ມລາວໜຸ່ມໄທກໍໄດ້ເນາະ? ໄດ້. ອໍ ຂໍ້ມູນການຕິດຕໍ່ເຈົ້າເດ ສາວຕຸລາ ມີຫຍັງແດ່? ມີ. ເຈົ້າຫຼິ້ນຫຍັງແດ່? ມີຫຼິ້ນເຟສຢ່າງດຽວ. ຫຼິ້ນແຕ່ເຟສ ລາຍບໍ່ມີເນາະ? ບໍ່. ສ່ວນມາກແຖວບ້ານນີ້ເຂົາເຈົ້າບໍ່ຄ່ອຍຫຼິ້ນລາຍພີ່ນ້ອງເອີຍ. ຫຼັກໆກໍຊິເປັນເຟສບຸກ ແລ້ວກໍຖ້າບາງຄົນເຂົາກໍຊິຫຼິ້ນແອັບນຳ ຫຼິ້ນວັອດແອັບ ປະມານນັ້ນແຫຼະ. ມື້ນີ້ໄດ້ຫຍັງກິນເຂົ້າກິນນ້ຳຕອນທ່ຽງນີ້? ຕອນທ່ຽງມີໝົກໜໍ່ໄມ້. ໂອ້ ໄປຫາເອງບໍ່ໜໍ່ໄມ້ນີ້? ໂດຍ ໜໍ່ໄມ້ນີ້ກໍ່ເອງ. ໂອ້ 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 ມັນກໍເບິດແຊບຊັ້ນນັ້ນແຫຼະພີ່ນ້ອງເອີຍ ອາຫານການກິນບ້ານເຮົາ ໝົກໜໍ່ໄມ້. ແຕ່ວ່າພື້ນເຂົ້ານ້ຳຊຳປາກໍບໍ່ໄດ້ອຶດບໍ່ແຕ່ລະປີ? ບໍ່ ພໍແບບກຸ້ມປາກກຸ້ມທ້ອງ. ໂອ້ ກຸ້ມຢູ່ກຸ້ມກິນຢູ່ເນາະ. ໂດຍ ເຂົ້າບໍ່ໄດ້ອຶດ ສ່ວນຫຼາຍຊິບໍ່ໄດ້ອຶດເຂົ້າ. ອຶດແຕ່ເງິນ. ແຕ່ເງິນໃຊ້ເນາະ ເພາະວ່າ ໂດຍ ເງິນມັນຫາຍາກຈັ່ງໃດພີ່ນ້ອງເອີຍ ລາວກໍຫາຜູ້ດຽວແນວນີ້ນະ ບາງທີມັນກະບໍ່ທ່ວງບໍ່ທັນເນາະ. ໂດຍ ຫາບໍ່ທົ່ວບໍ່ເຖິງ. ຂະໜາດເຮືອນລາວນີ້ຍັງເຮັດມາຫຼາຍປີແລ້ວ ຍັງໄດ້ສ່ຳນີ້ຫັ້ນນະພີ່ນ້ອງເອີຍ ກະເປັນຕາເຫັນອົກເຫັນໃຈເພິ່ນຢູ່. ກະຄືຊິຈ້າງເບິດເນາະ ຈ້າງເບິດທຸກຢ່າງ. ບໍ່ ເຮັດເອງ ເຮັດກັບນ້ອງ. ໃຜເຮັດນະ? ເຮັດເອງກັບນ້ອງ. ເອົ້າ ແມ່ນຊະບໍ່? ໂດຍ. ປາດໂທ້. ຄືເຮັດເປັນ ຄືເຮັດເປັນ. ກໍກັບນ້ອງສອງຄົນເດ້. ຜູ້ໜຶ່ງກໍ່ ຜູ້ໜຶ່ງຍື່ນບລັອກໃຫ້ຊີ້. ເອີ ເຈົ້າເປັນຄົນຊ່ອຍ. ແມ່ນ ຈັບຊ່ອຍກັນ. ເດ້ ເອົາຂຶ້ນເທຄານ ຍັງບໍ່ໄດ້ຕີໄມ້ລົງຢູ່ ໄດ້ສອງສາມມື້ແລ້ວແຫຼະ ຍັງບໍ່ໄດ້ຕີ. ນ້ອງຄົນໃດນ້ອງນະ? ນ້ອງຜູ້ຕິດຕົວເອງນີ້ແຫຼະ. ໂອ້ ທີ່ວ່າເຂົາໄປເຮັດວຽກບໍ່ຕອນນີ້? ແມ່ນ. ໄປໄທພຸ້ນບໍ່? ບໍ່ ຢູ່ໃນບ້ານເຮົານີ້ແຫຼະ ຢູ່ແຂວງສະຫວັນນີ້ແຫຼະ. ອໍ ຄັນວ່າມີວຽກກໍເອີ້ນມາຊ່ອຍໄດ້ແບບນີ້. ແມ່ນ ເພາະວ່າເປັນມື້ພັກເພິ່ນເດ້ ແລ້ວເພິ່ນກໍມາຢາມ ແລ້ວກໍພ້ອມກັນເຮັດ. ຊ່ອຍເທື່ອເລັກເທື່ອນ້ອຍກໍປະຢັດຕົ້ນທຶນເຮົາໄປ. ນ້ອງຊົມເຈົ້າໄປຮຽນເປັນຊ່າງມາແຕ່ໃສ ສາວຕຸລາ? ກັບ ນ້ອງເຄີຍໄປເຮັດງານເປັນກໍ່ສ້າງ ແລ້ວກໍຊ່ອຍກັນ ກໍເຫັນນ້ອງເຮັດ ແລ້ວກໍແບບເຮົາມີຄວາມຕັ້ງໃຈ ເຮົາກໍເປັນຫັ້ນນະ. ເຮົາມີຄວາມຕັ້ງໃຈຕົວນັ້ນ ແບບເຮົາຢາກເປັນ ເຮົາກໍເບິ່ງ ແລ້ວເຮົາກໍໄດ້. ອໍ ເຮົາກໍເບິ່ງ ເຮົາກໍຈຳ ແລ້ວກໍຮຽນຮູ້ໄປນຳເນາະ. ມີພອນສະຫວັນໃນການເຮັດກຳ. ຖືວ່ານັບຖືພີ່ນ້ອງເອີຍເນາະ ນັບຖືເພິ່ນຢູ່ ເກັ່ງ ເກັ່ງອີ່ຫຼີ. ລາວນີ້ເປັນຜູ້ຍິງທີ່ວ່າເກັ່ງພຽບພ້ອມພີ່ນ້ອງເອີຍເນາະ. ໂອ້ ຫາໃຊ້ໄດ້ແບບນີ້. ເອົາ ສູ້ໆເນາະ ເປັນກຳລັງໃຈໃຫ້ເດີ. ໂດຍ. ຂໍໃຫ້ສົມຮັກສົມຫວັງ ແລ້ວກໍໄດ້ເຈີແຕ່ຄົນດີໆ ສິ່ງດີໆ ແຫຼະເຂົ້າມາໃນຊີວິດເຈົ້າເນາະ ຫຼັງຈາກນີ້ຕໍ່ໄປກໍດີ. ກໍຝາກເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ສຳລັບໜຸ່ມໆເນາະ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມແລ້ວ ເກີດຄວາມແບບວ່າ ໂອ້ ລາວຄືເວົ້າໄດ້ໃຈ ເວົ້າຖືກໃຈແທ້ນະ. ສົນອົກສົນໃຈຢາກລອງເວົ້າລອງຄຸຍກັບເພິ່ນເບິ່ງເດ້ເນາະ ກະທັກມາພີ່ນ້ອງເອີຍເນາະ. ເຮົາກະຊິເອົາເຟສເພິ່ນໃຫ້ ແລ້ວກະທັກມາຈີບມາຄຸຍກັບເພິ່ນໄດ້ເນາະ ຫຼືວ່າຢາກມາທ່ຽວມາຢາມໃນຊ່ວງສົງການນີ້ນະ ປີໃໝ່ນີ້ ຊິອະນຸຍາດໃຫ້ເພິ່ນມາຢູ່ບໍ່ ສາວຕຸລາ? ມາໄດ້ ມາໄດ້ເນາະ ໄປມາຫາສູ່ແວ່ໄດ້. ໂດຍ ໂດຍ ມາໄດ້ເພິ່ນວ່າ ຄັນຕ້ອງທັກມາບອກກ່ອນແດ່ເນາະ ຢ້ານບໍ່ເຈີເດ້ ຢ້ານອອກໄປຢູ່ສວນຢູ່ໄຮ່ຢູ່ນາພຸ້ນ. ນີ້ກໍເພິ່ງມາແຕ່ນາ ໄປເກັບໝາກພິກ ເກັບຜັກຂະແຍງຢູ່. ຈັກມື້ເກັບເທື່ອໜຶ່ງໝາກພິກເຈົ້າ? ກະສອງສາມມື້ເກັບເທື່ອໜຶ່ງ ກະໄດ້ຫຼາຍເຕີບ ເປັນກະສອບພຸ້ນລະ. ໂອ້ ປູກຈັກໄຮ່ອັນນະ? ປະມານໄຮ່ໜຶ່ງ ປະມານ 400-500 ປາຍນີ້ແຫຼະ. ໂອ້ ໄຮ່ໜຶ່ງໄດ້ 500 600 ຄຸ້ມພຸ້ນບໍ່? ສະແດງວ່າໄຮ່ບັກໃຫຍ່ພີ່ນ້ອງເອີຍ. ຜັກຂະແຍງເດ້ສະ ຈັກມື້ເກັບເທື່ອໜຶ່ງ? ກະປະມານທິດລະເທື່ອເກັບ. ເພື່ອມັນປົ່ງເດ້. ໂດຍ ໂດຍ ເກັບເທື່ອໜຶ່ງນີ້ໄດ້ຈັກໂລສາວຕຸລາ? ປະມານວ່າແທກໃສ່ສອບ ປະມານສອບສອງສອບພຸ້ນແຫຼະ. ໂອ້ ອັນນີ້ອາທິດລະສອບສອງສອບເນາະ. ພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ພີ່ນ້ອງເອີຍ. ຢູ່ດີມີແຮງ ຮັກແພງແບ່ງປັນກັນເດີພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ເດີ ສາວຕຸລາເນາະ. ໂດຍ ເອົາ ສູ້ໆ ເອົາ ສະບາຍດີ. ໂດຍ ສະບາຍດີ. ໂດຍ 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 ສະບາຍດີ.